95% ຂອງເວັບໄຊໃນລາວຂາດການປົກປ້ອງຄວາມປອດໄພຂັ້ນພື້ນຖານ. ສປປ ລາວ ເປີດເຜີຍເຖິງຄວາມໜ້າເປັນຫ່ວງດ້ານຄວາມປອດໄພໄຊເບີ, ໂດຍທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ສະເໜີໃນກອງປະຊຸມສະພາກ່ຽວກັບບັນຫານີ້, ເຊິ່ງລາຍລະອຽດຈະເປັນແນວໃດ ເຮົາໄປຕິດຕາມພ້ອມກັນ. ທ່ານ ບໍ່ວຽງຄຳ ວົງດາລາ ໄດ້ສະເໜີບົດສະເໜີສ້າງກົດໝາຍວ່າດ້ວຍຄວາມປອດໄພໄຊເບີ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຕອນເຊົ້າວັນທີ 23 ມິຖຸນາ 2025 ໂດຍທ່ານໃຫ້ຮູ້ວ່າ ຜ່ານການສຶກສາເຫັນວ່າເກືອບ 95% ຂອງເວັບໄຊໃນປະເທດ ຂາດການປົກປ້ອງຄວາມປອດໄພຂັ້ນພື້ນຖານ ແລະ ຂະແໜງການສຳຄັນ ເຊັ່ນ ທະນາຄານລັດຖະບານ ແລະ ໂທລະຄົມມະນາຄົມກໍມີຄວາມສ່ຽງ. ນອກຈາກນີ້, ຜົນການສຶກສາດັດຊະນີຄວາມປອດໄພໄຊເບີໂລກໃນປີ 2023 ສະແດງໃຫ້ເຫັນວ່າ ສປປ ລາວ ໄດ້ຮັບຄະແນນພຽງ 20.34 ຈາກ 100 ຄະແນນເຕັມ, ເຊິ່ງຕ່ຳກວ່າມາດຕະຖານສາກົນຫຼາຍ ແລະ ປັດຈຸບັນ ສປປ ລາວ ກຳລັງກ້າວເຂົ້າສູ່ໄລຍະສຳຄັນຂອງການຫັນເປັນດິຈິຕອນຕາມເສົາຄ້ຳ ຄື ລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ຢ່າງໃດກໍຕາມ, ການຫັນເປັນດິຈິຕອນໄດ້ນຳມາຊຶ່ງຄວາມສ່ຽງ ແລະ ໄພຄຸກຄາມໃໝ່ທີ່ຮ້າຍແຮງ ທີ່ປະເທດເຮົາຍັງບໍ່ທັນມີຄວາມພ້ອມພຽງພໍໃນການຮັບມືໃຫ້ຮັບປະກັນ. ຍິ່ງໄປກວ່ານັ້ນ, ປະເທດເຮົາກຳລັງປະເຊີນກັບໄພຄຸກຄາມຈາກກຸ່ມອາຊະຍາກຳທາງໄຊເບີຂ້າມຊາດ ທີ່ດຳເນີນການໃນພາກພື້ນ, ເຊິ່ງສ້າງລາຍໄດ້ຜິດກົດໝາຍສູງເຖິງ 39 ຕື້ໂດລາຕໍ່ປີໃນທົ່ວໂລກ. ເຖິງແມ່ນວ່າລາວໄດ້ມີກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງລະບົບຄອມພິວເຕີມາແຕ່ປີ 2015 ແລະ ກົດໝາຍວ່າດ້ວຍການປົກປ້ອງຂໍ້ມູນທາງອີເລັກໂຕນິກມາແຕ່ປີ 2017, ແຕ່ການວິເຄາະສະແດງວ່າຍັງມີຊ່ອງວ່າງທີ່ສຳຄັນຫຼາຍຢ່າງທີ່ຕ້ອງໄດ້ປັບປຸງ, ເປັນຕົ້ນ ບໍ່ໄດ້ກຳນົດຢ່າງຊັດເຈນວ່າອັນໃດແມ່ນໂຄງລ່າງພື້ນຖານສຳຄັນຂອງຊາດທີ່ຕ້ອງການການປົກປ້ອງພິເສດ, ບໍ່ມີການບັງຄັບໃຫ້ລາຍງານເຫດການລະເມີດຄວາມປອດໄພ, ບໍ່ມີລະບົບຕອບໂຕ້ເຫດການສຸກເສີນແຫ່ງຊາດ ແລະ ຂາດມາດຕະຖານເຕັກນິກທີ່ທັນສະໄໝ. ດັ່ງນັ້ນ, ກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງຄົ້ນຄວ້າສ້າງກົດໝາຍໃຫ້ສອດຄ່ອງກັບສະພາບການປັດຈຸບັນ, ພ້ອມທັງຮອງຮັບບັນຫາທີ່ຈະເກີດຂຶ້ນໃນອະນາຄົດ. ບັນຫານີ້ສະແດງໃຫ້ເຫັນເຖິງຄວາມສ່ຽງຕໍ່ຄວາມໝັ້ນຄົງຂອງຊາດ ແລະ ຄວາມປອດໄພຂອງຂໍ້ມູນສຳຄັນ ທີ່ຈະສົ່ງຜົນກະທົບຕໍ່ການນຳໃຊ້ເຕັກໂນໂລຊີດິຈິຕອນ ແລະ ຍິ່ງທີ່ພວກເຮົາຢູ່ໃນຍຸກທີ່ທຸກສິ່ງເຊື່ອມໂຍງກັນດ້ວຍອິນເຕີເນັດ, ການປົກປ້ອງຕົນເອງໃນໂລກດິຈິຕອນຈຶ່ງເປັນສິ່ງສຳຄັນ. ທຸກທ່ານຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.